ເປັນຈັ່ງໃດບໍ່ຊິງ ບໍ່ມາເລີຍບໍ່ໄກ່ນະ? ບໍ່ເຫັນອີກໂຕໜຶ່ງເລີຍ. ບໍ່ເຫັນອີກແລ້ວ. ໄປອີກແລ້ວ. ໂຕໃດອີກແລ້ວ? ແມ່ແດງອີກແລ້ວ. ແມ່ແດງນ້ອຍນະບໍ່? ແມ່ແດງນ້ອຍ. ຄົນແລ້ວ. ບໍ່ເຫັນອີກແລ້ວ ບໍ່ເຫັນເຖິງປານໃດນີ້ນະ. ບໍ່ເຫັນມື້ວານ. ບໍ່ເຫັນມື້ວານນີ້. ເຄືອເຂົາກໍບໍ່ເຫັນ. ຕອນບ່າວແອນຢູ່ຄືຍັງເຫັນຢູ່. ກໍຍັງເຫັນແຫຼະ ບາດນີ້ ຕອນແລງບໍ່ເຫັນ. ຕອນແລງ. ບໍ່ໄດ້ລັກຂາຍຕິ? ບໍ່ໄດ້ ເອົາມາແຕ່ຮ້ານຄ້າ ບໍ່ເຫັນ. ໄປຮ້ານຄ້າບໍ່ວານນີ້? ໄປຮ້ານຄ້າໃນບ້ານວານ. ເຂົ້າມາບໍ່ເຫັນ. ໄປຊື້ຫຍັງນະ? ຊື້ກາເຟ? ຊື້ແນວມາໄວ້ກິນນະ. ເຂົ້າມາບໍ່ເຫັນລະ. ຍ່າງໄປບໍ່? ຍ່າງໄປ. ມາຈັກໂມງຊະ? ບ່າຍໂມງ ບ່າຍ 2 ນີ້ນະ ບ່າຍ. ຍາມກາງເວັນໃດ໋. ເຂົ້າມາກໍບໍ່ເຫັນໄກ່. ພໍແຕ່ກັບມາແລ້ວບໍ່ເຫັນໄກ່. ແມ່ນ ເພາະວ່າໄກ່ມັນຢູ່ແຖວນີ້ນະ. ມັນບໍ່ໄດ້ອອກໄປທາງພຸ້ນນະ. ບໍ່ໄດ້ຂາຍອີ່ຫຼີເນາະ. ບໍ່ໄດ້ຂາຍ. ຄັນຂາຍນີ້ບໍ່ໄດ້ນະ ຢ້ານວ່າລັກຂາຍຂອງເພິ່ນຊິໃຫ້. ບໍ່ໄດ້ຂາຍນະ. ບໍ່ໄດ້ຂາຍເນາະ. ແມ່ນ ຄັນຂາຍກໍວ່າຂາຍໂລດບໍ່? ຄັນວ່າຂາຍກໍຂາຍ ອັນນີ້ບໍ່ໄດ້ຂາຍ ເພາະວ່າເຊັກເບິ່ງຕະຫຼອດຫາໄກ່. ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ບໍ່ວ່າຈະເປັນຝັ່ງໄທ ຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວແອນ ສະຕູດິໂອ ຫຼືວ່າເຟສບຸກແຟນເພຈ ບ່າວແອນອີກແລ້ວເນາະພີ່ນ້ອງເນາະ. ເຊິ່ງເປີດພາບມາມື້ນີ້ກໍມາຢູ່ບ້ານຂອງອ້າຍຊິງເພິ່ນອີກແລ້ວເນາະ. ເຊິ່ງມື້ວານນີ້ທາງບ່າວແອນກໍເດີນທາງເຂົ້າມາເນາະພີ່ນ້ອງ ກໍມາເບິ່ງຊ່າງເພິ່ນເທກັນເປື້ອນນ້ຳບາດານໃຫ້ອ້າຍຊິງເພິ່ນນັ້ນແຫຼະເນາະພີ່ນ້ອງເນາະ. ຄືການເທກັນເປື້ອນນ້ຳບາດານກະເສັດສິ້ນແລ້ວພີ່ນ້ອງເນາະ. ບ່າວແອນກໍເລີຍກັບອອກໄປຕາເວັນແດ່ມື້ວານນີ້ເນາະພີ່ນ້ອງເນາະ ປະມານບ່າຍໂມງກວ່າໆນີ້ແຫຼະ ເພາະວ່າບ່າວແອນນະສັ່ງຂອງເນາະພີ່ນ້ອງ ມາເຮັດຫ້ອງນ້ຳ ຫຼືວ່າອຸປະກອນມາເຮັດຫ້ອງນ້ຳຫັ້ນແຫຼະພີ່ນ້ອງເນາະ. ເຊິ່ງແມ່ນວ່າເງິນຈຳນວນນັ້ນກະຈະເປັນເງິນຈຳນວນທາງແມ່ເພັດເພິ່ນນະພີ່ນ້ອງເນາະ. ເພິ່ນຊ່ອຍບ່າວແອນ ເພິ່ນເຫັນບ່າວແອນບໍ່ມີຫ້ອງນ້ຳ ເພິ່ນກະເລີຍຊ່ອຍບ່າວແອນເນາະ. ຈັ່ງໃດກໍຂໍຂອບບຸນ ຂອບຄຸນທາງແມ່ເພິ່ນຫຼາຍໆ ຂໍໃຫ້ແມ່ເພິ່ນຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາສະຈາກໂລກໄພໄຂ້ເຈັບ ທຸກສິ່ງທຸກຢ່າງ ຂໍໃຫ້ຄອບຄົວຂອງເພິ່ນມີແຕ່ຄວາມສຸກກາຍ ຄວາມຈະເລີນຮຸ່ງເຮືອງ ຮຸ່ງເຮືອງ ໜ້າທີ່ການງານກໍຂໍໃຫ້ສົມບູນທຸກສິ່ງທຸກຢ່າງ ເດີນທາງຕະຫຼອດປອດໄພ ແລະ ບຸນກຸສົນທີ່ແມ່ເພິ່ນຊ່ວຍເຫຼືອຄົນທຸກຄົນຈົນນັ້ນ ກໍຂໍໃຫ້ບຸນກຸສົນນັ້ນກະຄືນໄປຫາແມ່ເພິ່ນພັນເທົ່າໝື່ນເທົ່າເດີແມ່ເດີ. ແລະກໍຂໍໃຫ້ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ກະມີແຕ່ຄວາມສຸກກາຍສຸກໃຈຄືກັນ ທີ່ເຂົ້າມາຮັບຊົມຄລິບບ່າວແອນ ກະລ່ຳລວຍລ່ຳລວຍຄືກັນເດີ ພໍ່ແມ່ພີ່ນ້ອງເອີຍ. ເອົາ ເພື່ອບໍ່ເປັນການຊັກຊ້າເສຍເວລາ ກະຈະໄດ້ພາພໍ່ແມ່ພີ່ນ້ອງ FC ເຂົ້າໄປອັບເດດທາງໃນພຸ້ນແຫຼະເນາະ. ຫຼາຍໆຄົນກໍຖາມເຂົ້າມາວ່າ ມື້ໃດຊິອ້ອມຕາຂ່າຍໃຫ້ທາງບ່າວຊິງເພິ່ນ ມື້ໃດຊິເຮັດຫ້ອງນ້ຳໃຫ້ເພິ່ນເນາະພີ່ນ້ອງເນາະ. ກໍຄືຕອນນີ້ກະທາງບ່າວແຊນເພິ່ນກໍກຳລັງສັ່ງຫຼັກຮົ້ວເນາະພີ່ນ້ອງ ຊິມາອ້ອມນີ້ ເພາະວ່າແຖວນີ້ມັນກະບໍ່ມີຫຼັກຮົ້ວ ແລ້ວກໍມີແຕ່ສັ່ງເອົາເນາະພີ່ນ້ອງເນາະ. ທຸກສິ່ງທຸກຢ່າງກະເພິ່ນກຳລັງສັ່ງຫັ້ນແຫຼະພີ່ນ້ອງເນາະ ຄ່ອຍເຮັດໄປທີລະຢ່າງ ທີລະຢ່າງເນາະພີ່ນ້ອງເນາະ. ຫັ້ນເດ ເອົ້າ ຈັກບ່າວຊິງເພິ່ນເຮັດຫຍັງພີ່ນ້ອງເອີຍ ຈັກສັບພຽງຈຸບໆຢູ່ ຫາເຫັດບໍ່ ຫຼືວ່າຈັ່ງໃດເດ ໄປເບິ່ງກ່ອນ. ຈັກເພິ່ນເຮັດຫຍັງເນາະພີ່ນ້ອງ ເພິ່ນຫາເຫັດບໍ່ ຫຼືວ່າຈັ່ງໃດເດ ຫຼືສັບອີ່ຫຍັງອັນນະ. ໂດຍ ສະບາຍດີ. ເພິ່ນສັບອີ່ຫຍັງອັນນະ ຫັ້ນເດພີ່ນ້ອງ ຫັ້ນເດ ຈັກສັບໄປສັງໄດ໋ນະ. ຫັ້ນເດ ຈັກສັບໄປສັງ ຈຸບຈັບ ຈຸບຈັບຢູ່ ຫາເຫັດບໍ່ ຫາເຫັດເຜາະບໍ່ເນາະພີ່ນ້ອງເນາະ. ບໍ່ໄດ້ເສື້ອ ເພິ່ນເລີ່ມຕຸ້ຍຂຶ້ນແລ້ວພີ່ນ້ອງ ບ່າວຊິງນີ້ ໂຕເຮັດກະລຸ່ນຂຶ້ນແລ້ວໄດ໋. ແຕ່ກ່ອນເປັນຄົນຈ່ອຍໆ ດຽວນີ້ເລີ່ມຕຸ້ຍຂຶ້ນແລ້ວ ຈັກຫາຫຍັງຫັ້ນນະ. ບ່າວຊິງ ບ່າວຊິງ ຫາຫຍັງອັນນັ້ນນະ? ສັບເຫັດນະ ບໍ່? ເກັບຜັກ. ໂອ້ ຜັກຢາດີເຈັບທ້ອງ. ອໍ ເປັນໝໍຮາກຢາແລ້ວເນາະ. ບໍ່ທຳມະດາອີ່ຫຼີນີ້ ຢາດີເຈັບທ້ອງ ຫາເອົາໃນປ່າເລີຍ. ຜັກອີ່ຫຍັງຫັ້ນນະ? ໃຜເຈັບທ້ອງເຈົ້າຮະ? ເອົາໄປຕົ້ມບໍ່ ຫຼືເອົາໄປເຮັດຫຍັງອັນນັ້ນນະ? ຫຍ້ຳກິນເລີຍ. ປາ ໃຜບອກວ່າຢາດີເຈັບທ້ອງໃນປ່ານະ? ຫາສັບດີ ຢາດີເຈັບທ້ອງ ພີ່ນ້ອງເອີຍ. ບໍ່ແມ່ນຄິດວ່າເພິ່ນຫາສັບຫຍັງ ຄິດວ່າສັບເຫັດປວກ. ອໍ ຄືບໍ່ເຫັນໃສ່ເສື້ອອັນນະ? ຮ້ອນບໍ່? ໂອ້ ຮ້ອນແລ້ວບໍ່ໃສ່ເສື້ອເລີຍ. ເພິ່ນຟັງຂ່າວວິທະຍຸຢູ່ ແຊວໆເນາະພີ່ນ້ອງ. ສຽງສະໜັ່ນຢູ່ແຖວນີ້. ດຽວອອກໄປເບິ່ງເພິ່ນກ່ອນພີ່ນ້ອງເອີຍ. ອອກໄປທາງໃດເດ້ບາດນີ້? ໂອ້ ເພິ່ນເປີດວິທະຍຸດັງແຊວໆຢູ່ເນາະພີ່ນ້ອງເນາະ. ນີ້ເດ້ ເພິ່ນເສຍອັນພີ່ນ້ອງເນາະ ດິນເພິ່ນຮອດນີ້ເນາະພີ່ນ້ອງເນາະ. ນີ້ເດ້ ເພິ່ນເສຍມື້ເຊົ້ານີ້ບໍ່ນີ້ເນາະ. ເພາະດິນເພິ່ນກໍຮອດນີ້ເນາະພີ່ນ້ອງ. ພໍດີຊິວໆ ດິນກອງດິນຊາຍນີ້ພີ່ນ້ອງ. ນີ້ເດ້ ໃນຕີນກອງດິນຊາຍນີ້ ນີ້ ດິນເພິ່ນຮອດນີ້ໄປຫັ້ນເດ້. ເພິ່ນກໍເສຍໃນນີ້ເນາະພີ່ນ້ອງ. ນີ້ເດ້ ໜ້າຈະເສຍມື້ເຊົ້ານີ້ ໃຫ້ມັນແປນເນາະພີ່ນ້ອງ. ເພິ່ນກໍຮູ້ຈັກເຮັດຮູ້ຈັກທຳຢູ່ໃດ໋ ແຕ່ວ່າເປັນຄົນບໍ່ຄ່ອຍມັກເວົ້າຫັ້ນແຫຼະ ເພິ່ນເສຍເນາະພີ່ນ້ອງ. ເອົາໃຫ້ມັນແປນນີ້ເດ້. ຝົນຕົກຄືນນີ້ເນາະພີ່ນ້ອງ ແຕ່ວ່າບ້ານບ່າວແອນນະບໍ່ຄ່ອຍແຮງປານໃດ. ໂອ້ ໂອ້ ຟັງຂ່າວອີກ. ນີ້ແຫຼະບ່ອນເພິ່ນອັນນັ້ນເນາະພີ່ນ້ອງເນາະ. ນີ້ແຫຼະບ່ອນເພິ່ນເທກໍ ໂອ້ ພີ່ນ້ອງ ງາມຄັກຫຼາຍບາດນີ້. ໂອ້ ຄັກອີ່ຫຼີນີ້. ກ້ຽງມາລອຍຢູ່ນະພີ່ນ້ອງເອີຍ ກ້ຽງຄັກອີ່ຫຼີນີ້. ອໍ ຊ່າງສີມືດີຂະໜາດເນາະພີ່ນ້ອງເນາະ. ເວລາທີ່ຂຶ້ນມາຢືນນີ້ກະຈະສະດວກສະບາຍເດ້ພີ່ນ້ອງ. ບາດນີ້ມັນສູງເດ້ບາດນີ້. ນີ້ເລີຍ ກະຖັງກັນເນາະພີ່ນ້ອງ. ໂອ້ ພໍດີກະຖັງເລີຍ ນີ້ນະ ຄັກກະດໍບາດນີ້ເນາະພີ່ນ້ອງນີ້. ໂອ້ ຄັກໆໆ ເພິ່ນເຮັດລະອຽດຄັກອີ່ຫຼີ ຊ່າງກະໄດ້ພີ່ນ້ອງເອີຍ ແບບລະອຽດແບບນຽນຫັ້ນນະ. ນີ້ແຫຼະນີ້ ຄັກແລ້ວ. ທໍ່ແຕ່ເພິ່ນຍັງບໍ່ທັນຕີໄມ້ແບບອອກຫັ້ນແຫຼະພີ່ນ້ອງ ມັນຍັງບໍ່ທັນແຫ້ງຄັກ. ດຽວໜ້າຈະເປັນຕອນຊ່ວງແລງບໍ່ ເພິ່ນຍັງເທອັນນີ້ອອກໃຫ້ເນາະພີ່ນ້ອງ. ໂອ້ ຄັກອີ່ຫຼີນີ້ ເຢັນກໍເຢັນບາດນີ້ ຊົງໂມເດີນເນາະພີ່ນ້ອງ. ມັນກໍປະຢັດງົບປະມານໄປອີກໃນຈຳນວນໜຶ່ງ ຖ້າເຮົາເຮັດຊົງນີ້ກໍໄດ້. ຄືຊ່າງລາວບັກນີ້ ລາວກໍຈະບັກແບບພໍດີເລີຍເດ້ພີ່ນ້ອງ ແບບວ່າບໍ່ໃຫ້ມັນຫ່າວເລີຍ ແບບວ່າບໍ່ໃຫ້ຂີ້ກ້ຽງເຂົ້າໄປຊົນໄດ້ເລີຍນະ. ດຽວໄປເບິ່ງບ່າວຊິງເພິ່ນຫາຮາກໄມ້ຮາກຢາກ່ອນພີ່ນ້ອງເອີຍ. ຮາກໄມ້ຮາກຢາອີ່ຫຍັງຢູ່ໃນປ່າໃນດອນນີ້ ຄືຫາງ່າຍແທ້. ໄປເບິ່ງກ່ອນພີ່ນ້ອງເອີຍ. ໄປທາງໃດແຫຼະ? ກີ້ນີ້ເຫັນຂຸດຮາກໄມ້ຮາກຢາຢູ່ນີ້. ໂອ້ ຮາກໄມ້ ເພິ່ນຫາຮາກໄມ້ຢູ່ໃນປ່າພີ່ນ້ອງເອີຍ. ເບິ່ງ ຫາຮາກໄມ້ອີ່ຫຍັງອັນນີ້ ຫາຂຸດຢູ່ກຸ່ນໆນະພີ່ນ້ອງ. ນີ້ເດ້ ຮາກໄມ້ອີ່ຫຍັງຄືຢູ່ໃນປ່າແທ້ນີ້. ສະບາຍດີບ່າວຊິງ? ໂອ້ ບໍ່ໃສ່ຮອດເສື້ອ. ຫາຮາກໄມ້ອີ່ຫຍັງອັນນີ້ນະ? ເບິ່ງ ເອົາມາເບິ່ງດູ. ມັນຄືຢູ່ໃນປ່າໃນດອນມາຊີ້ນີ້ ຄິດວ່າຫາເຫັດໃດ. ອໍ ບໍ່ໃສ່ເສື້ອເລີຍ. ຄືບໍ່ເຫັນໃສ່ເສື້ອສະພານີ້? ອໍ ໃນໃສກົງຮາກໄມ້ຮະ? ເອົາໄປແລ້ວເຮັດແນວໃດກິນຮາກໄມ້ນະ? ເອົາໄປລ້າງເດ້. ໄປລ້າງແລ້ວກິນເລີຍ? ລ້າງແລ້ວຫຍ້ຳກິນນະ. ຫຍ້ຳກິນກັບເຂົ້າບໍ່ ຫຼືກິນຊື່ໆນີ້? ກິນກັບຫຍັງກໍໄດ້. ເປັນໝໍຮາກໄມ້ແລ້ວບາດນີ້. ໝວກພັດໃສ່ເນາະ ເສື້ອພັດບໍ່ໃສ່. ອັນນີ້ບໍ່ຮາກໄມ້ຮະ? ຄືເອົາຫຼາຍແທ້ນີ້ຮະ? ກິນເບິດບາດດຽວເລີຍບໍ່ອັນນີ້ນະ? ໂອ້ ເກັບໄປໄວ້ເດ້. ເກັບໄປໄວ້. ຮາກໄມ້ດີເຈັບທ້ອງ. ເປັນຢາ. ເປັນຢາ. ເບິ່ງ ອັນນີ້ນີ້ເປັນຢານະ. ແມ່ນແລ້ວ. ກິນເບິດນີ້? ໂອ້ ແລ້ວກິນແຕ່ໃບມັນເດ້. ກິນແຕ່ໃບມັນນີ້. ກິນແຕ່ໃບ. ມັນເປັນລົດຊາດແນວໃດນະ? ມັນອອກ ຂື່ນໆບໍ່? ບໍ່ຂື່ນດອກ ແຕ່ວ່າມັນແຊບ. ແຊບ. ກິນກັບລາບກໍໄດ້ບໍ່? ກໍໄດ້ເບິດ. ມັນກໍຫາງ່າຍແຫຼະເນາະ ຫາໃນປ່າວ່າຊີ້. ເຕັມຖົງຢາງນະພີ່ນ້ອງ ຫາຮາກໄມ້ວ່າ ລົດຊາດແຊບໆແລ້ວ. ໂອ້ ບ່າວແອນກໍຊິລອງເອົາໄປກິນແລ້ວເບິ່ງກ່ອນ. ກົກຕູບໝູບລະວ່າແມ່ນລະວ່າ? ມັນເປັນຮາກຢາ. ກົກຕູບໝູບເປັນຮາກຢາ. ຢາດີເຈັບທ້ອງເພິ່ນວ່າເນາະພີ່ນ້ອງ. ໄປໆ ເມືອເຮືອນພຸ້ນໄປ. ໂອ້ ຫາຮາກໄມ້ຮາກຢາພີ່ນ້ອງເອີຍ. ກົກຕູບໝູບເປັນຢາດີເຈັບທ້ອງລາວວ່າ. ອໍ ຫາຕາມປ່າຊີ້ ຄິດວ່າຂຸດເຫັດປວກນະ ຫາຂຸດແຖວປ່າແຖວດອນນີ້ເດ້. ນີ້ເດ້ພີ່ນ້ອງ ນີ້ເດ້ ນີ້ເດ້ ນີ້ກົກອັນນີ້ລະຫາຂຸດເອົານີ້ ນີ້ ນີ້ ນີ້ເດ້ ນີ້ລະຫາສັບເອົານີ້. ບ້ານວ່າເອີ້ນກົກຕູບໝູບເນາະພີ່ນ້ອງເນາະ. ເອົາພີ່ນ້ອງ ດຽວໃຫ້ເພິ່ນມາເຮືອນມາຊານກ່ອນ ຈັ່ງຊິຖາມເພິ່ນເນາະ. ເອົາພີ່ນ້ອງ ຕອນນີ້ເພິ່ນກະມາຮອດເຮືອນຮອດຊານແລ້ວ. ມື້ກີ້ນີ້ກະໄປຫາຮາກໄມ້ຮາກຢາເນາະພີ່ນ້ອງເນາະ. ນີ້ເລີຍ ໄກ່ການາຮຸ້ງເພິ່ນກະຢູ່ໃນນີ້ແຫຼະ. ເປັນຈັ່ງໃດບ່າວສິງ ບໍ່ມາເລີຍບໍ່ໄກ່ນະ? ບໍ່ເຫັນອີກໂຕໜຶ່ງເລີຍ. ບໍ່ເຫັນອີກແລ້ວ? ໄປອີກແລ້ວ. ໂຕໃດອີກແລ້ວ? ແມ່ແດງອີກແລ້ວ? ແມ່ແດງນ້ອຍນະບໍ່? ແມ່ແດງນ້ອຍ. ຄົນແລ້ວ. ບໍ່ເຫັນອີກແລ້ວ ບໍ່ເຫັນເຖິງປານໃດນີ້ນະ? ບໍ່ເຫັນມື້ວານ. ບໍ່ເຫັນມື້ວານນີ້. ເຄືອເຂົ້າກໍບໍ່ເຫັນ. ຕອນບ່າວແອນຢູ່ຄືຍັງເຫັນຢູ່. ກໍຍັງເຫັນແຫຼະ ບາດນີ້ ຕອນແລງບໍ່ເຫັນ. ຕອນແລງ. ບໍ່ໄດ້ລັກຂາຍຕິ? ບໍ່ໄດ້. ບໍ່ເຫັນອີກແລ້ວບາດນີ້. ບໍ່ເຫັນ ບໍ່ ໄກ່ຍັງສີ່ໂຕ. ແມ່ນ. ບາດນີ້ຍັງສາມ. ໂຕນ້ອຍບໍ່ເຫັນເນາະບາດນີ້. ໂຕນ້ອຍ. ຄືວ່າມື້ວານນີ້ມັນເຫັນແຕ່ໂຕໃດຢູ່ເຮືອນວານນີ້? ໂຕດຳເນາະ ຢູ່ເຮືອນວານນີ້ເນາະ. ມັນຢູ່ເບິດຄູ່ໂຕນະວານ. ມັນຄືວ່າບໍ່ໄດ້ໄປກິນທາງໃດນີ້? ຢ່າມັນໄປກະຄືວ່າໄປທາງນີ້. ວານນີ້ຈັກໄປທາງໃດ ເຫັນມັນໄປວານນີ້. ເອີ້ນກໍບໍ່ມາເລີຍບໍ່? ເອີ້ນກໍບໍ່ເຫັນ. ວ່າຈະພາເຮັດຄອກແລ້ວມື້ນີ້ນະ ເຮັດຮົ້ວໄວ້ ເຮັດຄອກນີ້ ເຮັດໃນໃສດີ? ເຮັດຢູ່ໃນພີ້ບໍ່ ຫຼືເຮັດຢູ່ໃສ? ໄກ່ບໍ່ເຫັນອີກແລ້ວພີ່ນ້ອງເອີຍ. ຄືໄກ່ຜູ້ນີ້ບໍ່ໄດ້ປ່ອຍເລີຍເນາະ. ຝົນຕົກແຮງບໍ່ຄືນນີ້? ແຮງເຕີບ. ຄືວ່າໄປຂຸດຮາກຢາບໍ່ມື້ກີ້ນີ້ນະ? ກິນຄູ່ມື້ບໍ່? ມັນເປັນຈັ່ງໃດຈຶ່ງວ່າກິນນະ? ເຮົາກິນອັນຊື່ ມັນເປັນຜັກ. ເປັນຜັກ. ແມ່ນ. ກິນເຂົ້າກໍໄດ້. ກິນກັບຫຍັງກໍໄດ້ນະ. ພວກລາບພວກກ້ອຍໄດ້ເບິດເນາະ. ແມ່ນ. ເຄີຍໄປຫາກົກຕູບໝູບແລ້ວວ່າແມ່ນບໍ່? ແມ່ນ. ເຄີຍກິນແຕ່ດົນແລ້ວບໍ່ກົກອັນນີ້ນະ? ໂອ້ຍ ດົນເຕີບແລ້ວ. ດົນເຕີບແລ້ວ. ໃຜບອກວ່າມັນເປັນຢາອັນນີ້ນະ? ບໍ່ວ່າຊິງ. ໂອ້ ກິນຕັ້ງແຕ່ພຸ້ນ. ກິນຕັ້ງແຕ່ກ່ອນພຸ້ນ. ແມ່ນ. ມື້ນີ້ກິນເຂົ້າກັບຫຍັງມື້ນີ້ນະ? ມື້ນີ້ຍັງບໍ່ກິນ. ຍັງບໍ່ໄດ້ກິນ. ແມ່ນ. ຄືບໍ່ກິນນະ? ສວາຍເຕີບເລີຍ ມຶງບໍ່ຢາກ. ເຂົ້າຫາກະມາ. ຫາກະມາ ຄືມີແຕ່ມາເຂົ້າຍາມເຊົ້າ ຄືບໍ່ມາເຂົ້າຍາມແລງ? ຄືບໍ່ຫຸງເຂົ້າກິນຊະ? ຕອນນີ້ວ່າມາເຂົ້າແລ້ວຝົນຕົກ. ກໍເລີຍບໍ່ໄດ້ມາ. ແມ່ນ ມາກໍເລີຍຕອນເຊົ້າ ກໍເລີຍມາເຂົ້າແຕ່ເຊົ້າເອົາ. ກໍຄືວ່າແລ້ວ ຢູ່ຜູ້ດຽວ ກິນກາເຟກ່ອນແລ້ວນະແມ່. ກໍຍັງບໍ່ກິນນະ. ຍັງບໍ່ໄດ້ກິນບໍ່ມື້ນີ້? ຍັງ. ເປັນຈັ່ງໃດມາກາເຟກໍບໍ່ກິນມື້ນີ້ ອົດແລ້ວບໍ່? ງົດຊະກ່ອນ. ງົດຊະກ່ອນ. ແມ່ນ. ດີແລ້ວຖ້າງົດໄດ້. ກິນຫຼາຍມັນກໍບໍ່ໄດ້ດີເດ້ ກາເຟກໍໄດ້ ມັນບໍ່ດີຕໍ່ຮ່າງກາຍເດ້. ຖ້າວ່າກິນເລັກໆນ້ອຍໆກໍກິນໄດ້ຢູ່. ໂຕ ພີ່ນ້ອງເອີຍ ໄກ່ເສຍອີກແລ້ວ ມານີ້ ບໍ່ແມ່ນມັນຫາກິນແຖວນີ້ບໍ່? ບໍ່. ຕອນແລງເລີຍ. ຕອນເອົາມາແຕ່ຮ້ານຄ້າ ບໍ່ເຫັນ. ໄປຮ້ານຄ້າບໍ່ວານນີ້? ໄປຮ້ານຄ້າໃນບ້ານວານ. ເຂົາມາບໍ່ເຫັນ. ໄປຊື້ຫຍັງນະ? ຊື້ກາເຟ? ຊື້ແນວມາໄວ້ກິນນະ. ເຂົາມາບໍ່ເຫັນລະ. ຍ່າງໄປບໍ່? ຍ່າງໄປ. ມາຈັກໂມງຊະ? ບ່າຍໂມງ ບ່າຍ 2 ນີ້ນະໄປ. ຍາມກາງເວັນໃດ໋. ເຂົາມາກໍບໍ່ເຫັນໄກ່. ພໍແຕ່ກັບມາແລ້ວບໍ່ເຫັນໄກ່. ແມ່ນ ເພາະວ່າໄກ່ມັນຢູ່ແຖວນີ້ນະ. ມັນບໍ່ໄດ້ອອກໄປທາງພຸ້ນນະ. ບໍ່ວ່າຕິ ຄົນກໍຊິລັກກາງເວັນກໍໄດ້ ຫຼືວ່າມີໝາບໍ່? ໝາກໍບໍ່ເຂົ້າມາດອກ. ມັນບໍ່ກ້າເຮັດດອກໝານະ ມັນຢາກຄົນ. ມັນກໍຊິຈັບງ່າຍປານນັ້ນບໍ່? ມັນກໍຄືວ່າລັກຢູ່. ເຮັດຈັ່ງໃດ ສະບໍ່ໄດ້ເສຍໄປລະສອງແມ່ບັດນີ້. ມື້ກ່ອນສີແດງ ມື້ນີ້ກໍສີແດງ ກໍຍັງເຫຼືອໂຕນີ້ກັບໂຕນີ້ເນາະພີ່ນ້ອງ ເຫຼືອແດງດຳບັດນີ້. ເຮັດຈັ່ງໃດຊະບັດນີ້ ມີແຕ່ເສຍກັບເສຍ ບໍ່ໄດ້ຂາຍອີ່ຫຼີເນາະ. ບໍ່ໄດ້ຂາຍ. ຄັນຂາຍນີ້ບໍ່ໄດ້ນະ ຢ້ານວ່າລັກຂາຍຂອງເພິ່ນຊື້ໃຫ້. ບໍ່ໄດ້ຂາຍນະ. ບໍ່ໄດ້ຂາຍເນາະ. ຄັນຂາຍກໍວ່າຂາຍໂລດບໍ່? ຄັນວ່າຂາຍກໍຂາຍ ອັນນີ້ບໍ່ໄດ້ຂາຍ ເພາະວ່າເຊັກເບິ່ງຕະຫຼອດຫາໄກ່. ນີ້ແຫຼະເນາະພີ່ນ້ອງ ຍັງເຫຼືອສາມໂຕບັດນີ້ ທີແລກໆໄກ່ຫ້າໂຕເນາະ. ໄກ່ຫ້າໂຕບັດນີ້. ບັດນີ້ຍັງສາມນີ້ ມັນຍັງສາມ. ຍັງເຫຼືອແຕ່ໂຕແມ່ສອງບັດນີ້. ຊິເຮັດແນວໃດສອງໂຕບັດນີ້ ປ່ອຍໄວ້ຊີ້ບໍ່? ໄວ້ນີ້ນະ. ໄວ້ນີ້ກ່ອນ. ຄືວ່າມັນກໍຕິດເຮືອນຢູ່ແຫຼະເນາະ ມັນຄືຍັງ ຢູ່ແຖວນີ້ແຫຼະ ໄປ ມັນບໍ່ກ້າອອກໄປທາງໃດນະ. ນີ້ແຫຼະເນາະພີ່ນ້ອງ ຍັງເຫຼືອສາມໂຕບາດນີ້ ເພິ່ນຂັງໄວ້ຕະຫຼອດໄກ່ຜູ້ນີ້ ມີແຕ່ໄກ່ແມ່ ເພິ່ນປ່ອຍໄກ່ແມ່ນີ້ເດ ຍັງເຫຼືອໄກ່ແມ່ດຳກັບໄກ່ແມ່ແດງໂຕນີ້ ເສຍສອງໂຕ. ບໍ່ແມ່ນມັນຢູ່ແຖວນີ້ບໍ່ຈັກ ບໍ່ໄດ້ຢູ່ບໍ່ແຖວນີ້ນະ? ຫຼືວ່າມີໝາຈອກບໍ່ແຖວປ່າແຖວດອນ ຫຼືວ່າຈັ່ງໃດ? ກົກໝາກຖົ່ວກໍງາມແຫຼະເນາະພີ່ນ້ອງເນາະ. ກົກໝາກຖົ່ວກໍເລີ່ມງາມແລ້ວໄດ໋ບາດນີ້ ໄກ່ເສຍອີກແລ້ວເນາະພີ່ນ້ອງເນາະ. ເອົ້າ ກໍປະມານນີ້ເນາະພີ່ນ້ອງ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ກໍແວະວຽນມາອັບເດດເພິ່ນເນາະພີ່ນ້ອງເນາະ. ຄືມື້ນີ້ກໍວ່າຊິພາເພິ່ນນີ້ແຫຼະ ເຮັດຄອກໄກ່ເນາະພີ່ນ້ອງ ເອົາຕາຂ່າຍທີ່ແມ່ເພິ່ນຊື້ມາໃຫ້ ຕາຂ່າຍຕົວນັ້ນແຫຼະ ຊິເຮັດຄອກໄກ່ເນາະ. ເລີຍມາຖາມວ່າໄກ່ເສຍອີກແລ້ວຕົວໜຶ່ງ ເພິ່ນວ່າເພິ່ນໄປຮ້ານຄ້າມາເນາະພີ່ນ້ອງ ເພິ່ນໄປປະມານຊ່ວງບ່າຍໂມງຫັ້ນແຫຼະເນາະພີ່ນ້ອງ ເພາະວ່າບ່າວແອນອອກກໍປະມານ 12 ໂມງປາຍ ຫຼື ບ່າຍໂມງວານນີ້ເນາະ. ເພິ່ນວ່າກັບມາແລ້ວບໍ່ເຫັນໄກ່ ເພິ່ນວ່າເນາະພີ່ນ້ອງເນາະ. ແຕ່ບ່າວແອນກໍຖາມເພິ່ນວ່າບໍ່ໄດ້ຂາຍບໍ່ ເພິ່ນວ່າບໍ່ໄດ້ຂາຍ ເພິ່ນວ່າ ຄັນຂາຍກໍຄືວ່າຂາຍໂລດ ເພິ່ນວ່າ. ອັນນີ້ເພິ່ນວ່າບໍ່ໄດ້ຂາຍເນາະພີ່ນ້ອງເນາະ. ເອົ້າ ຈັກຊິວ່າຈັ່ງໃດ ເຮັດຈັ່ງໃດບາດນີ້ພີ່ນ້ອງ ເສຍສອງໂຕແລ້ວ ເພິ່ນວ່າຄົນ ເພິ່ນວ່າເນາະພີ່ນ້ອງ ຄັນໝູ່ໝາມັນບໍ່ກ້າເຮັດດອກ ເພິ່ນວ່າເນາະ. ເອົ້າ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເດີພໍ່ແມ່ພີ່ນ້ອງເອີຍ ດຽວກໍຈະພາເພິ່ນເຮັດຄອກໄກ່ ເຊິ່ງມື້ນີ້ກໍຖ້າວ່າບໍ່ແຊນເຂົ້າມາກໍໜ້າຈະມ້າງກະທ່ອມນີ້ແຫຼະເນາະພີ່ນ້ອງເນາະ ມ້າງຕົວນີ້ແຫຼະ ເອົາເຂົ້າມານີ້ເນາະ ບາງທີກໍອາດຈະໄດ້ເທພື້ນຕົວນີ້ເນາະພີ່ນ້ອງ. ມື້ນີ້ຖ້າວ່າເພິ່ນເຂົ້າມາ ຖ້າວ່າເພິ່ນບໍ່ໄດ້ເຂົ້າມາກໍອາດຈະອັບເດດເລັກໆນ້ອຍໆຢູ່ແຖວເຮືອນບ່າວຊິງແຫຼະເນາະພີ່ນ້ອງ. ສົມມຸດວ່າການເທນ້ຳບາດານກໍເສັດສິ້ນເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງ ຫັ້ນເດ ເສັດສິ້ນແລ້ວ ອອກມາແບບສວຍງາມ ສະອາດສະອ້ານ ບໍ່ເປິບໍ່ເປື້ອນບາດນີ້ເນາະ. ເອົາ ຈັ່ງໃດກໍຂໍຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ທຸກກຳລັງໃຈທີ່ເຂົ້າມາຮັບຊົມຄລິບບ່າວແອນ ກໍຂໍໃຫ້ມີແຕ່ຄວາມສຸກກາຍສຸກໃຈ ຢູ່ດີມີແຮງ ເດີນທາງຕະຫຼອດປອດໄພເບິດສູ່ຄູ່ສູ່ຄົນເດີ ພໍ່ແມ່ພີ່ນ້ອງເອີຍ. ສຳລັບຄລິບນີ້ບ່າວແອນກໍບໍ່ມີຫຍັງຫຼາຍ ກໍຈະຂໍໂຕຈົບຄລິບກ່ອນ ໄວ້ EP ໜ້າ ຄລິບໜ້າ ຄລິບໃນຈັ່ງພໍ້ກັນໃໝ່ເດີພີ່ນ້ອງເອີຍ. ສະບາຍດີ ຢູ່ດີມີແຮງພໍ່ແມ່ພີ່ນ້ອງ.